ສະບາຍດີທຸກໆຄົນ, ມາພົບກັນອີກເຊັ່ນເຄີຍ. ຄລິບນີ້ຈະມາອັບເດດວິທີການເຕີມຟຣີຟາຍດ້ວຍບັດໂທລະສັບ, ບໍ່ວ່າຈະເປັນຫຼັກ 9 ຫຼັກ 7 ຫຼືວ່າຫຼັກ 5. ອັບເດດລ່າສຸດ 2024 ຈະມີວິທີການເຕີມແບບໃດ? ສຳລັບໃຜທີ່ເຕີມບໍ່ໄດ້ ຫຼືວ່າຄົນທີ່ເຕີມແລ້ວແຕ່ວ່າເຕີມບໍ່ສຳເລັດ, ສາມາດເຂົ້າມາເບິ່ງຄລິບນີ້, ເບິ່ງຈົບເຕີມໄດ້ແນ່ນອນ. ຈະເປັນແບບໃດ ເຮົາມາເບິ່ງກັນເລີຍ. ກ່ອນເຂົ້າເບິ່ງຄລິບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈ ແລະ ບໍ່ພາດຄລິບໃໝ່ໆທີ່ຈະອັບເດດເດີທຸກຄົນ. ແລະ ເຮົາມາເລີ່ມວິທີການເຕີມ ໂດຍທຳອິດແມ່ນໃຫ້ເຮົາທຳການເຕີມເງິນເຂົ້າມາທີ່ເບີກ່ອນ ຫຼືວ່າເຕີມບັດເຂົ້າມາທີ່ເບີເນາະ. ເຊິ່ງທຳອິດຈະມາກວດເບິ່ງຍອດເງິນກ່ອນເດີທຸກຄົນ. ເຊິ່ງລໍຖ້າຄາວໜຶ່ງ. ເຊິ່ງໃນໂຕນີ້ເນາະ ຍອດເງິນໃນບັນຊີກໍຈະຍັງຢູ່ທີ່ 34,144 ກີບນັ້ນເອງ. ແລະ ຂັ້ນຕອນຕໍ່ໄປ ເຮົາມາເບິ່ງວິທີການເຕີມກັນເລີຍ. ຂັ້ນຕອນທຳອິດແມ່ນໃຫ້ທຸກຄົນກົດເຂົ້າມາທີ່ກູເກີນ. ຂັ້ນຕອນຕໍ່ໄປ ເຮົາກົດເຂົ້າມາທີ່ຄົ້ນຫາ ແລະ ພິມຄຳວ່າ ໂຄດາຊັອບ ພິມເປັນພາສາອັງກິດ ແລ້ວກົດຄົ້ນຫາ ແລະ ລໍຖ້າຄາວໜຶ່ງ. ແລະ ຂັ້ນຕອນຕໍ່ໄປ ໃຫ້ເຮົາເລືອກໂຄດາຊັອບປະເທດລາວ. ແລະ ຂັ້ນຕອນຕໍ່ໄປ ໃຫ້ທຸກຄົນທຳການເລື່ອນລົງມາ ແລະ ກົດເລືອກເກມຟຣີຟາຍ ເຊິ່ງເຮົາຈະເຕີມຟຣີຟາຍ ໃຫ້ທຸກຄົນກົດເລືອກຟຣີຟາຍ. ແລະ ຂັ້ນຕອນຕໍ່ໄປແມ່ນໃຫ້ເຮົາກົດເລືອກ 50 ກາລີນາເຊວ ເຊິ່ງຈະມີການເຕີມຫຼາຍແພັກເກັດນະທຸກຄົນ, ບໍ່ວ່າຈະເປັນ 50 ກາລີນາເຊວ, 100 ກາລີນາເຊວ, 140 ຫຼືວ່າ 200 ເຊິ່ງເລີ່ມຕົ້ນຈະຢູ່ທີ່ 50 ກາລີນາເຊວ. ສຳລັບເບີຫຼັກ 9 ກໍຈະຖືກຢູ່ທີ່ 32,000 ກີບ, ຖ້າເປັນຫຼັກ 7 ຫຼືວ່າຫຼັກ 5 ຈະຖືກຢູ່ທີ່ 31,000 ກີບ. ເຊິ່ງໃນການເຕີມ 50 ກາລີນາເຊວເນາະ ສຳລັບເບີຫຼັກ 9 32,000 ກໍຈະຖືກຢູ່ທີ່ 100 ເພັດ ຈະໄດ້ປະມານ 100 ເພັດເນາະ. ຖ້າຫຼັກ 5 ຫຼືວ່າຫຼັກ 7 ຖືກຢູ່ທີ່ 31,000 ຈະໄດ້ 100 ເພັດຄືກັນ. ເຊິ່ງຄລິບນີ້ແມ່ນຈະມາສອນດ້ວຍບັດຫຼັກ 9 ຫຼືວ່າເບີຫຼັກ 9 ນັ້ນເອງ. ໃຫ້ທຸກຄົນກົດເລືອກ 50 ກາລີນາເຊວ ໃຫ້ມັນເປັນວົງສີຟ້າແບບນີ້ ແລະ ເລື່ອນລົງມາ ແລະ ກົດຕິກເຂົ້າໄປທີ່ຢູນິເທວສຳລັບຫຼັກ 9. ຖ້າໃຜເຕີມຫຼັກ 5 ຫຼືວ່າຫຼັກ 7 ກໍກົດເຂົ້າໄປທີ່ລາວໂທລະຄົມ ຫຼືວ່າທີພລັສ. ແລະ ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນທຳການໃສ່ອີເມວ, ເຊິ່ງຂັ້ນຕອນນີ້ສຳລັບໃຜທີ່ບໍ່ມີອີເມວຈະໃສ່ ຫຼືວ່າບໍ່ຮູ້ຈະໃສ່ອີເມວ ສາມາດນຳເອົາອີເມວໃສ່ໄດ້ເລີຍນະທຸກຄົນ, ຈະເປັນອີເມວສຳລັບເຕີມເກມ. ໃຫ້ທຸກຄົນນຳເອົາອີເມວຕົວນີ້ກໍໄດ້ເນາະ ແລ້ວກະກອກໃສ່ໄດ້ເລີຍ ແລ້ວກະກົດຕິກ. ຂັ້ນຕອນຕໍ່ໄປໃຫ້ທຸກຄົນກົດເຂົ້າໄປທີ່ຄຳວ່າຊື້ຕອນນີ້ ແລະ ລໍຖ້າຄາວໜຶ່ງ. ເຊິ່ງຂັ້ນຕອນຕໍ່ໄປຈະທຳການກອກເບີໃສ່ນະທຸກຄົນ, ຈະເປັນການນຳເອົາເບີໂທລະສັບໃສ່, ເຊິ່ງໃຫ້ທຸກຄົນນຳເອົາເບີໂທລະສັບຂອງເຮົາເອງ, ຂອງທຸກຄົນເອງໃສ່ໄດ້ເລີຍ ເພື່ອທີ່ມັນຈະສົ່ງລະຫັດ OTP ມາໃຫ້. ໃຫ້ທຸກຄົນນຳເອົາເບີໂທລະສັບຂອງທຸກຄົນເອງກອກໃສ່ໄດ້ເລີຍ. ເມື່ອເຮົາທຳການນຳເອົາເບີໂທລະສັບໃສ່ແລ້ວເນາະ, ຢ້ຳວ່າຕ້ອງເປັນເບີໂທລະສັບຂອງເຮົາເອງ ແລະກະທີ່ສຳຄັນເບີໂທລະສັບຂອງເຮົາຈະຕ້ອງຜ່ານການລົງທະບຽນແລ້ວ ມັນຈຶ່ງຈະສົ່ງລະຫັດ OTP ມາໃຫ້. ແລະເຮົາທຸກຄົນກົດຕິກກໍໄດ້ເນາະ ວ່າຈື່ຂ້ອຍ ແລ້ວກະກົດສືບຕໍ່ໄດ້ເລີຍ ແລ້ວກະລໍຖ້າຄາວໜຶ່ງ ມັນຈະສົ່ງລະຫັດ OTP ໃຫ້ເຮົາທຳການເບິ່ງລະຫັດ OTP ແລ້ວກະກອກໃສ່ໄດ້ເລີຍ. ແລະລໍຖ້າຄາວໜຶ່ງ. ເຊິ່ງມັນຈະຂຶ້ນໜ້າຕ່າງແບບນີ້ເນາະທຸກຄົນ, ໃຫ້ເຮົາລໍຖ້າຄາວໜຶ່ງເນາະ. ເຊິ່ງຂັ້ນຕອນຕໍ່ໄປໃຫ້ທຸກຄົນທຳການກົດກັບກໍໄດ້ເນາະ, ໃຫ້ທຸກຄົນທຳການກົດກັບໄດ້ເລີຍ. ແລ້ວກະກົດເຂົ້າມາທີ່ຂໍ້ຄວາມ. ໃ ໃຫ້ທຸກຄົນກົດມາເບິ່ງທີ່ຂໍ້ຄວາມເນາະ, ມັນຈະສົ່ງຂໍ້ຄວາມມາໃຫ້ ເຊິ່ງຈະເປັນຕົວເລກຫຼາຍໆນີ້ເນາະ, ໃຫ້ທຸກຄົນກົດຄັດລອກ. ໃຫ້ເຮົາທຳການກົດຄັດລອກ. ລໍຖ້າຄາວໜຶ່ງ. ໃຫ້ເຮົາທຳການກົດຄັດລອກຕົວເລກຕົວນີ້ເນາະ ແລະ ທຳການກົດອອກກ່ອນບາດໜຶ່ງ ແລະ ກົດເຂົ້າມາທີ່ Google ອີກເທື່ອໜຶ່ງ. ແລະ ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນທຳການພິມເຂົ້າຄຳວ່າເຕີມເກມ, ພິມເປັນພາສາໄທເນາະ, ພິມຄຳວ່າເຕີມເງິນເນາະທຸກຄົນ. ແລະກະກົດຄົ້ນຫາ. ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນກົດເຂົ້າໄປເລີຍ ແລະກະລໍຖ້າຄາວໜຶ່ງ. ໃຫ້ທຸກຄົນກົດຕິກມາທີ່ Free Fire ແລະກະເລື່ອນລົງມາ. ຂັ້ນຕອນຕໍ່ໄປແມ່ນຈະເປັນການນຳເອົາ ID ມາໃສ່. ໃຫ້ທຸກຄົນນຳເອົາ ID ເກມຂອງເຮົາມາໃສ່ໄດ້ເລີຍເນາະ, ເຊິ່ງໃຫ້ທຸກຄົນເຂົ້າໄປເອົາຈາກເກມ Free Fire ແລ້ວກະມາໃສ່. ເຊິ່ງຕົວນີ້ແມ່ນເຄີຍເຕີມນະທຸກຄົນ, ມັນກໍຈະຂຶ້ນ ID ຂອງເຮົາ, ເຮົາກໍສາມາດກົດຕິກໄດ້ເລີຍ. ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນກົດເຂົ້າມາທີ່ບັດເຕີມເງິນແບບນີ້ ແລ້ວກະນຳເອົາລະຫັດທີ່ມັນສົ່ງມາທາງຂໍ້ຄວາມກອກໃສ່ໄດ້ເລີຍເນາະ. ລໍຖ້າຄາວໜຶ່ງເນາະ, ກົດອອກກ່ອນ ແລ້ວກະກົດເຂົ້າມາທີ່ຂໍ້ຄວາມ. ໃຫ້ທຸກຄົນທຳການກົດຄັດລອກລະຫັດຕົວນີ້ເນາະ ທີ່ມັນສົ່ງມາທາງຂໍ້ຄວາມ. ດຽວຈະພິມແລ້ວກະກົດຄັດລອກ. ໃຫ້ທຸກຄົນທຳການກົດຄັດລອກ ແລ້ວກະກົດເຂົ້າມາທີ່ໜ້ານີ້ເນາະ ອີກຄືເກົ່າ ແລ້ວກະສາມາດວາງໃສ່ໄດ້ເລີຍ. ຂັ້ນຕອນສຸດທ້າຍ ເຮົາທຳການກວດເຊັກເບິ່ງວ່າ ID ຂອງເຮົາຖືກຫຼືບໍ່ ແລ້ວກະກົດຢືນຢັນໄດ້ເລີຍ. ລໍຖ້າຄາວໜຶ່ງ. ພຽງເທົ່ານີ້ກະເຕີມເກມສຳເລັດແລ້ວເນາະ, ມັນກະຈະຂຶ້ນວ່າເຕີມເງິນສຳເລັດແລ້ວ ແລະ ເຮົາສາມາດເຂົ້າມາເບິ່ງທີ່ໂຕເກມຂອງເຮົາໄດ້ເລີຍເນາະ. ຈະເຂົ້າມາເບິ່ງທີ່ໂຕເກມ ວ່າເພັດຈະເຂົ້າຫຼືບໍ່. ລໍຖ້າຄາວໜຶ່ງເນາະ. ເພັດກໍຈະເຂົ້າເປັນທີ່ສຳເລັດແລ້ວເນາະທຸກຄົນ. ກໍປະມານນີ້ເນາະ, ກໍເປັນທີ່ສຳເລັດໃນການເຕີມເກມ. ລອງເຂົ້າໄປເຕີມເບິ່ງເດີທຸກຄົນ. ສຳລັບໃຜທີ່ເຕີມແລ້ວຍັງບໍ່ເຂົ້າໃຈ ກໍສາມາດສອບຖາມໄດ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ.